ສະບາຍດີເນາະ, ມື້ນີ້ກະຢາກຖາມກ່ຽວກັບການເຮັດຢູທູບເນາະ, ສຳລັບຜູ້ໃດທີ່ມີປະສົບການ ກໍຊ່ວຍແນະນຳໃນມືໃໝ່ໃຫ້ແດ່ ເພາະວ່າຂ້ອຍເອງ ຂ້ອຍຢາກລອງທີ່ຈະເຮັດໃນສິ່ງໃໝ່ໆ ໃນສິ່ງທີ່ບໍ່ເຄີຍເຮັດ ຢ່າງເຊັ່ນການເຮັດຢູທູບ ການເຮັດຕິກຕັອກ ຫຼືວ່າການເຮັດເຟສບຸກຕ່າງໆນະ, ມັນເປັນສິ່ງໜຶ່ງທີ່ຍັງບໍ່ເຄີຍເຮັດ. ເພາະຂ້ອຍເຊື່ອວ່າ ຖ້າວ່າເຮົາເຮັດໃນສິ່ງທີ່ບໍ່ເຄີຍເຮັດນະ ເຮົາກໍຈະໄດ້ໃນສິ່ງທີ່ບໍ່ເຄີຍໄດ້. ດັ່ງທີ່ວ່າ ດັ່ງທີ່ເຮົາໄປຮຽນໃນສາຍໜຶ່ງແລ້ວ ເຮົາຖະໜັດໄປສາຍໜຶ່ງຫັ້ນນະ ມັນຈະມີແບບ ເຮົາຈະໄດ້ແບບຄວາມຮູ້ສຶກໃໝ່ໆຫັ້ນນະ ແລ້ວເຮົາຈະຫຼົງໄຫຼໃນສິ່ງທີ່ເຮົາບໍ່ເຄີຍເຮັດມາກ່ອນ ຈັ່ງຊີ້ນະ ປະມານນີ້. ແລ້ວຈຸດປະສົງຫຼັກໆທີ່ຢາກເຮັດຢູທູບເນາະ ກະຄືຕ້ອງການທີ່ຈະພັດທະນາໃນດ້ານການເວົ້າ ແລະ ໃນດ້ານການອອກກ້ອງ ຫຼືວ່າ ເອົາຫຼັກໆກໍຄືບໍ່ຢາກໃຫ້ອາຍຫັ້ນນະ, ຢາກເອົາຊະນະຄວາມອາຍຂອງຕົວເອງ. ເພາະໃນປັດຈຸບັນນີ້ຮູ້ສຶກວ່າຕົວເອງຍັງເປັນຄົນໜຶ່ງທີ່ອາຍ ບໍ່ກ້າເວົ້າ. ເວລາເຈີກັບຄົນແປກໜ້າ ຫຼືວ່າເວົ້າຕໍ່ຫຼາຍໆຄົນຫັ້ນນະ ຕໍ່ໜ້າຄົນຫັ້ນນະ ຮູ້ສຶກວ່າມັນໂຕມັນສັ່ນຕຶດໆໆ ຈັ່ງຊີ້ນະ, ກໍເລີຍຢາກເອົາຊະນະຈຸດນີ້. ແລ້ວກະວິທີແກ້ຂອງຂ້ອຍ ວິທີແກ້ຂອງຂ້ອຍກໍຄືການທີ່ຈະເຮັດຢູທູບ ແລະກະອັດຄລິບຕົວເອງເວົ້າຕໍ່ໜ້າກ້ອງ. ເພາະຂ້ອຍເຊື່ອວ່າ ຖ້າວ່າເຮົາສາມາດເວົ້າຕໍ່ໜ້າກ້ອງໂດຍທີ່ບໍ່ຕື່ນເຕັ້ນຫັ້ນນະ, ເວລາເຮົາໄປເວົ້າໃນຕົວຈິງ ມັນກໍບໍ່ຕື່ນເຕັ້ນແນ່ນອນຫັ້ນນະ. ແລະນີ້ແຫຼະມັນເປັນສາເຫດທີ່ວ່າເຮັດໃຫ້ຂ້ອຍຢາກອອກກ້ອງ ຫຼືວ່າຢາກເຮັດຢູທູບໄປນຳຫັ້ນນະ. ມັນກໍປະມານນີ້ຊື່ໆ. ແລະຖ້າວ່າເປັນຄອນເທັນເນາະ ໃນຢູທູບນີ້ເຮົາຕ້ອງເຮັດຄອນເທັນແນວໃດຫັ້ນນະ, ອັນນັ້ນຍັງບໍ່ຄິດເທື່ອ, ແຕ່ວ່າຄິດແຕ່ວ່າ ເຮົາຊິອອກ ຊິເວົ້າຫຍັງຕໍ່ໜ້າກ້ອງຫັ້ນນະ. ຄ້າຍໆວ່າເຮົາອັບເດດຊີວິດຂອງຕົວເອງ ແລ້ວກໍໄປລົງ ຝຶກທາງພາສາ ທາງຝຶກເປັນພາສາລາວນະ, ແລ້ວກະຖ້າວ່າເຮົາລຶ້ງໄປແລ້ວ ເຮົາຈະຝຶກເປັນອັງກິດໄປພ້ອມຈັ່ງຊີ້ນະ. ເປັນສິ່ງທີ່ຂ້ອຍຮູ້ສຶກວ່າມັນທ້າທາຍຕົວເອງດີຫັ້ນນະ. ໂອເຄ ຜູ້ໃດທີ່ແບບພໍຮູ້ວິທີການເຮັດຢູທູບ ຫຼືວ່າເຮັດຢູທູບວ່າມັນຕ້ອງເຮັດແນວໃດຈັ່ງຊີ້ນະ, ກໍສາມາດຄອມເມັນໃນໃຕ້ຄອມເມັນກໍໄດ້ເດີ ຫຼືວ່າຜູ້ໃດ ແລ້ວກະທ້າຍນີ້ກໍຊ່ວຍກົດໄລ ແລ້ວກໍກົດແຊໃຫ້ແດ່ ຫຼືວ່າກົດໃຈໃຫ້ແດ່ກໍໄດ້. Thank you.